ທັກທາຍສະບາຍດີເດີ ທຸກໆຄົນ ປູ່ປ້າອາວອາ. ຄລິບນີ້ຊິມາເວົ້າເລື່ອງນັ້ນເນາະພີ່ນ້ອງເນາະ ທີ່ວ່າມີຄະດີກຳລັງມາແຮງເນາະພີ່ນ້ອງ ເລື່ອງຂ້າຫັນສົບເນາະ ຊາວລາວ ປະເທດລາວເຮົາເນາະ ທີ່ກໍ່ຄະດີ ຜົມເຫັນກະ ໂອ້ ເຫັນແລ້ວກະບໍ່ຢາກເວົ້າຫຼາຍເນາະພີ່ນ້ອງເນາະ ຜູ້ໃດເຫັນກະດູຕົນຊາດ ຢູ່ນຳກັນມາຈັກເທົ່າໃດປີ ສຸດທ້າຍກະມາເຮັດແນວນັ້ນເນາະ ຖືກໃຜໃຜກະ ຖືກລູກເຕົ້າຜູ້ໃດເພິ່ນກະຮັກແພງເນາະ ລູກເພິ່ນກະໄດ້ ຄັນບໍ່ມັກບໍ່ຮັກລູກເຕົ້າເພິ່ນກະສົ່ງຄືນເພິ່ນໄປ ບໍ່ຕ້ອງທຳລາຍຈິດໃຈກັນແບບນັ້ນພີ່ນ້ອງ ມັນເຫັນແລ້ວກະ ອະນາຄົດຕົວເອງອີກ ກະໄດ້ມາຢູ່ໃນຄຸກໃນຕະລາງເນາະ ເສຍເວລາພີ່ນ້ອງ. ເພາະສະນັ້ນກະ ຄລິບນີ້ກະຂໍເຕືອນເດີ ພໍ່ແມ່ພີ່ນ້ອງ ມີຫຍັງກະໃຫ້ອົດທົນ ຄັນບໍ່ມັກບໍ່ຮັກແລ້ວກະຂໍໃຫ້ຄືນພໍ່ແມ່ເພິ່ນໄປເນາະພີ່ນ້ອງເນາະ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ກະແຄ່ເປັນຫ່ວງເປັນໃຍທຸກໆຄົນທີ່ຍັງຫຼົງຜິດຫຼົງອັນນີ້ເນາະພີ່ນ້ອງເນາະ. ເພາະສະນັ້ນກະຂໍໃຫ້ເຕືອນສະຕິທຸກຄົນ ເຮັດຫຍັງທຳຫຍັງກະໄດ້ ຂໍໃຫ້ລະມັດລະວັງເດີພີ່ນ້ອງເດີ.